ເດີ ຮັລໂຫຼ ແມ່ນຫຍັງ? ໄປສົ່ງຜົວແດ່ມື້ອື່ນນະ ຢູ່ຄືນະ. ເອົ້າ ສົ່ງເຮັດຫຍັງ? ສົ່ງຢູ່ໃສ? ໄປສົ່ງຢູ່ຄິວ ລາວຊິໄປເຮັດງານໝໍ່ເກົ່າພຸ້ນແລ້ວ ລາວມາສົ່ງເຮົາຊື່ມື້ນະ. ເອົ້າ ເຈົ້າມາແນວໃດຊະ? ໃຜໄປຮັບ ໃຜໄປສົ່ງເຈົ້າຊະ ແຕ່ເກົ່າ? ແມ່ບຸນລາວບໍ່ໄປບາດນີ້. ເອົ້າ ເຈົ້າກໍໄປກັນເອງແລ້ວ ຂ້ອຍຄາວຽກຢູ່ ຂ້ອຍຄາວຽກເດີ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີເດີພໍ່ໆແມ່ໆ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃກ້ຢູ່ໄກ ຢູ່ໄທຢູ່ລາວ ແລະ ຢູ່ຕ່າງປະເທດ ໂດຍສະເພາະກໍຢູ່ທາງອາເມລິກາພີ່ນ້ອງເອີຍເນາະ ແລະກໍທົ່ວທຸກມຸມໂລກທີ່ເຂົ້າໃຈພາສາລາວເຮົານີ້ແຫຼະພີ່ນ້ອງເອີຍ. ສະບາຍດີເດີທຸກຄົນເນາະ. ຫຼັງຈາກທີ່ວ່າເຂົ້າໄປເບິ່ງທີ່ດິນກັບບ່າວວຽງເນາະ ທີ່ດິນຂອງນ້ອງຄຳຫຼ້າພີ່ນ້ອງ ແລ້ວກໍຢືນຢັນ ຖືວ່າ 200 ເປີເຊັນບໍ່ ບ່າວວຽງ? ແມ່ນໆໆ ໄດ້ເປັນເຈົ້າຂອງທີ່ດິນຕອນໃໝ່ແນ່ນອນເນາະ. ໂດຍ ມີທີ່ດິນເປັນຂອງຕົວເອງ. ນີ້ກໍແຄ່ວ່າລໍແຕ່ວ່າແສນຂຶ້ນມາແຫຼະ ກໍຊິບໍ່ໄດ້ແບບພາລູກໄປເລ່ລ່ອນ ໄປນອນຄ່ຳໃສນອນຫັ້ນແຫຼະເນາະ. ໂດຍ ແລ້ວກໍຊິບໍ່ໄດ້ກວດຂີ້ດິນນອນແຫຼະພີ່ນ້ອງເອີຍເນາະ. ສະບາຍດີບ່າວວຽງ. ໂດຍ ສະບາຍດີ. ແຕ່ວ່າຄລິບນີ້ນີ້ ກະຊິບໍ່ໄດ້ກ່ຽວກັບທ້າວຄຳຫຼ້າດອກພີ່ນ້ອງເອີຍ. ບໍ່ໄດ້ກ່ຽວບໍ່? ແມ່ນ. ແຕ່ວ່າມັນເປັນຄລິບທີ່ວ່າ ຄລິບແບບປວດຫົວແດ່ພີ່ນ້ອງເອີຍເນາະ. ແຕ່ບໍ່ໄດ້ຢາກເວົ້າ ແຕ່ວ່າມັນຕ້ອງຈຳເປັນຊິອອກມາຊີ້ແຈງໃຫ້ FC ຟັງນຳພີ່ນ້ອງເອີຍເນາະ. ແລ້ວກະຄລິບບໍ່ກ່ຽວກັບຂອງບ່າວວຽງດອກ ແຕ່ບ່າວວຽງກໍເຄີຍຖ່າຍຢູ່ເຂດນີ້ເນາະ ບ່າວວຽງເນາະ ກະແຕ່ເຫິງເຕີບເລີຍ. ສອງເທື່ອ ຕັ້ງແຕ່ແລກໆພຸ້ນນະ ແຕ່ແລກໆ ຜູກໂສ້ພຸ້ນນະ. ຫານເວົ້າເລື່ອງໂສ້ນີ້ ທຸກຄົນຕ້ອງຄິດອອກເນາະ. ແມ່ນ ເລື່ອງມະນາວພີ່ນ້ອງເອີຍ ກະຄືຂ້ອຍເວົ້າແຫຼະ ຂ້ອຍບໍ່ເອີ້ນແລ້ວນ້ອງມະນາວນະ ບໍ່ແມ່ນຫຍັງໃດ ບໍ່ແມ່ນວ່າອັນຮ້າຍວ່າຄຽດວ່າຊັງໃດ ລາວໃຫຍ່ແລ້ວ ຕ້ອງເອີ້ນສາວມະນາວເນາະ. ແມ່ນ ຊິຮອດ 30 ແລ້ວໃດ ລາວຈົນໄດ້ຜົວແລ້ວພີ່ນ້ອງ. ແລ້ວກະຄວາມສະຫຼາດຂອງລາວນີ້ ຂ້ອຍບອກເລີຍວ່າ ລາວບໍ່ໄດ້ແມ່ນຄົນໂງ່ຈັກດີ້ໃດ ທີໜຶ່ງເນາະ ຍອມຮັບເລີຍວ່າລາວສະຫຼາດ ລາວສະຫຼາດ ລາວຄຳເວົ້າຄຳຈາລາວຮູ້ຈັກເນາະ. ແຕ່ວ່າຊິເວົ້າເລື່ອງຫຍັງພີ່ນ້ອງເນາະ ຊິເວົ້າເລື່ອງຫຍັງ ດຽວຕຸສິດຈະມາບອກເນາະ. ເລື່ອງມັນເປັນຈັ່ງຊີ້ພີ່ນ້ອງເອີຍ ທັງທີ່ຂ້ອຍນີ້ບໍ່ໄດ້ຢາກເວົ້າກ່ຽວກັບມະນາວດອກ ຄືຂ້ອຍເວົ້າຫັ້ນແຫຼະ ຖ້າວ່າຜູ້ໃດຢາກຊ່ວຍເຫຼືອກໍຊ່ອຍເນາະພີ່ນ້ອງເອີຍເນາະ ບໍ່ໄດ້ຫ້າມກັນເນາະ. ແຕ່ວ່າຂ້ອຍນີ້ກໍບໍ່ໄດ້ເຂົ້າໄປຫຍຸ້ງກ່ຽວອີ່ຫຍັງແລ້ວຫັ້ນນະ ຄືທຸກຄົນເຫັນ ຄືທຸກຄົນຮູ້ວ່າທີ່ຜ່ານມາຂ້ອຍຊ່ອຍມານີ້ ຂະໜາດໝູ່ຂ້ອຍເອງກະ ທີ່ເຂົາບໍ່ໄດ້ໄປ ເຄີຍໄປຖ່າຍ ເຂົາກໍຮູ້ວ່າຂ້ອຍເຮັດມານີ້ ບໍ່ແມ່ນມັນ ຕັ້ງແຕ່ເຂົ້າໄປຊ່ວຍເຫຼືອ ທຸກຄົນຄິດເອົາວ່າຈັກປີ ພີ່ນ້ອງເອີຍເນາະ. ຮັບໂທລະສັບກ່ອນເດີ. ໂອເຄ ແລະ ຫຼັງຈາກທີ່ມະນາວນະ ກັບຜົວນະພີ່ນ້ອງ ກັບມາແຕ່ປາກເຊ ພີ່ນ້ອງເອີຍເນາະ ກັບມາແຕ່ປາກເຊ. ຫຼັງຈາກກັບມານັ້ນ ມື້ວານ ມື້ຊືນນັ້ນພີ່ນ້ອງ ສອງມື້ກ່ອນ ມື້ທີ່ຂ້ອຍມາຫາ ເບິ່ງເດີ ມື້ ຂ້ອຍຄິດກ່ອນເດີພີ່ນ້ອງເດີ ມື້ໃດກໍ ມື້ກ່ອນເນາະ ສອງມື້ກ່ອນ ມື້ກ່ອນຂ້ອຍຊິມາຫານ້ອງຄຳຫຼ້ານີ້ ຮູ້ບໍ່ມະນາວເຮັດຫຍັງພີ່ນ້ອງ? ລາວໄປຢືມເງິນນຳແມ່ຂ້ອຍເນາະ ລາວໄປຢືມເງິນນຳແມ່ຂ້ອຍເນາະ. ໂອເຄ ກະບໍ່ຜິດດອກ ແຕ່ວ່າຖາມວ່າຂ້ອຍມີບໍ່ ແມ່ຂ້ອຍມີບໍ່? ມີ ຄືທີ່ຜ່ານມານະ ມີບັນຫາ ເວລາມີບັນຫານີ້ຂ້ອຍຊ່ອຍຕະຫຼອດ ເລື່ອງເງິນຄຳນະ ລ້ານ 2 ລ້ານ 3 ລ້ານ ແມ່ຂ້ອຍໃຫ້ຢືມ ຂ້ອຍໃຫ້ຢືມ. ບໍ່ໄດ້ມີຫຍັງຂາດຕົກບົກຜ່ອງ ຖືວ່າຊ່ອຍນີ້ອະຫຼີອະຫຼໍ ພີ່ນ້ອງເອີຍ. ຄືທຸກຄົນຮູ້ແຫຼະ ເປັນຫຍັງຕູ້ສິດຈັ່ງເດີນອອກມາ ແລ້ວກະຕີໂຕອອກຫ່າງມາ ແລ້ວກະເຖິງຄອບຄົວຂ້ອຍເນາະ ຖອຍອອກ ພີ່ນ້ອງ ກະຍ້ອນວ່າ ຄືທຸກຄົນເຫັນແຫຼະ ມັນເປັນຫຍັງ ບັນຫາໂຕໃດເກີດຂຶ້ນ. ແລະ ສອງມື້ກ່ອນນັ້ນ ຫຼັງຈາກທີ່ລາວກັບມາຈາກປາກເຊນະ ລາວໄປຢືມເງິນນຳແມ່ຂ້ອຍ ລາວໄປຢືມ ຈັກຢືມເທົ່າໃດກໍຂ້ອຍບໍ່ຈື່ ວ່າຊິໄປກວດຢູ່ໂຮງໝໍ ໄປກວດວ່າຮາກອອກເລືອດແມ່ນຫຍັງ ຂ້ອຍກໍບໍ່ຈັກດອກເນາະ ຂ້ອຍກໍບໍ່ຮູ້ອີ່ຫຍັງນຳດອກຫັ້ນນະ. ມັນເວົ້າງ່າຍໆວ່າຄອບຄົວເຈົ້າ ໂຕເຈົ້າກະ ເຈົ້າກະຊ່ອຍໂຕເອງ ແກ້ໄຂເອົາເອງເນາະ. ແລະແມ່ຂ້ອຍນີ້ກະບໍ່ໄດ້ໃຫ້ຢືມເນາະ ມື້ຕອນມາຢືມເງິນນະເພື່ອນ ໂດຍ ມາຢືມເງິນແລ້ວ ອີ່ແມ່ກະວ່າ ລາວກະຮູ້ວ່າມັນມີບັນຫາຫຼາຍຫັ້ນນະ ທີ່ຜ່ານມາລາວບໍ່ໄດ້ອັນນັ້ນເດ້ ຢືມລາວໃຫ້ 2-3 ລ້ານ ຊິເມືອຫຍັງລາວກະໃຫ້ ຊິເມືອບ້ານຜົວ ມາຊື້ເຂົ້າປາຍ ດ້າມ 20 40 30 ນະ ໃຫ້ແລ້ວລະ ບໍ່ໄດ້ເອົາເງິນນະ ບໍ່ໄດ້ເອົາເງິນນຳ ອັນກະຖືມາຊື້ ແຕ່ວ່າເຮົານະຢາກໃຫ້ ເຮົາອີ່ຕົນນະ ຕົນໄກ່ນີ້ເຕັມຖຽງໄຮ່ຖຽງນາ ອອກແມ່ແຜ່ລູກເນາະ ເຮົາກະດີໃຈນຳ ກ່ອນນີ້ເຮົາບໍ່ໄດ້ຕ້ອງການຫຍັງເດ້. ແລ້ວບັດນີ້ນີ້ມາຢືມ ອີ່ແມ່ກະປະຕິເສດໄປເນາະ ພີ່ນ້ອງ ວ່າບໍ່ມີແລ້ວ ລາວວ່າ ລາວກະວ່າຍົກມາວ່າຖ້າຖາມຂ້ອຍກ່ອນ ຂ້ອຍພັດອອກມາວຽກມື້ນະ. ຫຼັງຈາກທີ່ອີ່ແມ່ວ່າບໍ່ໃຫ້ຢືມ ບໍ່ໃຫ້ຢືມແລ້ວກະ ອີ່ແມ່ກະຖາມວ່າ ເອົ້າ ເງິນໄປທຳງານມາແຕ່ປາກເຊເດ້ ຊັ້ນເບິດແລ້ວບໍ່ ວ່າ ອີ່ແມ່ກັບສາທາເດ້ ກັບນ້ອງລາວຖາມເພິ່ນກະເບິດແລ້ວ ເພິ່ນວ່າ ອັນ ໂອ້ຍ ກະບໍ່ມີແລ້ວ ຊິໄປ ອັນ ຢາກໄປກວດ ເພິ່ນວ່າ ເຮົາຢາກໄປກວດ ເຮົາວ່າ ມາຢືມໃນກວ່າເງິນນະວ່າ ບາງທີກະ ລາວຄິດນີ້ ລາວເວົ້າງ່າຍເນາະ ແມ່ນຫຍັງກະເນາະເຮີ້ຍເນາະ ລາວເວົ້າງ່າຍໄດ໋ພີ່ນ້ອງ. ສຳລັບຄວາມຄິດຂອງລາວນີ້ ຈັກລາວຄິດຫຍັງຢູ່ນະ ແຕ່ວ່າກະບໍ່ໄດ້ຖືຊາດອກ ແລະ ຄືວ່າ ຈັກຊິວ່າຈັ່ງໃດເນາະ ອີ່ແມ່ ອັນທາງອັນນ້ອງອີ່ແມ່ກໍຕ່າງເວົ້າຫຍອກເວົ້າເປີຍໄປວ່າ ຫ້ວຍ ຄັນບໍ່ມີອີ່ຫຼີ ຄັນເຈັບໂຊອີ່ຫຼີກະບິແບ່ງຂາຍໄຮ່ຂາຍນາແຫຼະເຮີ້ຍ ເຈົ້ານ້ອຍ ອັນນັ້ນຊື່ໆໄດ໋ ສຸຂະພາບເນາະ ຄຳວ່າເຈັບໂຊ ຮາກລຸ້ນຮາກອອກເປັນເລືອດເນາະ ບໍ່ມີເງິນກະຫ້ວຍ ຈຳເປັນແລ້ວວ່າ ບໍ່ປາກ ບໍ່ປາກບາດນີ້ ລົດຍ່າງເມືອພີ່ນ້ອງ ຍ່າງງຸຍໆເມືອໂລດ. ກໍຂ້ອຍຊິມາຖ່າຍຄລິບນີ້ບາດນີ້ ຫຼັງຈາກນັ້ນມື້ຕໍ່ມາ ກະຄືມື້ວານນີ້ ມື້ເຮົາມາຫານ້ອງໂອຍ ລາວເອົາໃບສະລິບ ອັນ ບໍ່ແມ່ນນ້ອງໂອຍ ໂອ້ຍ ຂໍໂທດ ຂໍໂທດພີ່ນ້ອງ ຂໍອະໄພ ຂໍອະໄພເດີພີ່ນ້ອງເດີ ບ່າວຄຳຫຼ້າ ຫຼືວ່ານ້ອງຄຳຫຼ້າພີ່ນ້ອງ ມື້ມາຫານ້ອງຄຳຫຼ້າມື້ແລກມື້ວານນີ້ ລາວເອົາໃບສະລິບນັ້ນ ໃບສະລິບປອມ ໃບສະລິບໂອນເງິນມາແຕ່ໄທນະ ໄປຕົວະເອົາເງິນນຳແມ່ຂ້ອຍ ໄປເອົາເງິນນຳອີ່ແມ່ ຕົວະບໍ ຫຼືວ່າບໍ່ຮູ້ ຫຼືວ່າຈັ່ງໃດ ຂ້ອຍກະງົງຢູ່ ແມ່ຂ້ອຍກະງົງ ແລະເອົາເງິນນະໄປ ເພາະວ່າບັນຊີໂອນມາແຕ່ໄທແຫຼະ ມາເອົາເງິນນຳຫັ້ນນະພີ່ນ້ອງເນາະ ແລະຊື່ນັ້ນ ມັນບໍ່ແມ່ນຊື່ເອື້ອຍຂ້ອຍ ມັນບໍ່ແມ່ນຊື່ອ້າຍກຶມພີ່ນ້ອງ ທັງທີ່ລາວຮູ້ຫັ້ນນະວ່າ ຫຼືວ່າລາວຮູ້ ແຕ່ລາວວ່າບໍ່ຮູ້ບໍ ຫຼືວ່າຈັ່ງໃດ ລາວນະມາເອົາເງິນນຳແມ່ຂ້ອຍນະ ເງິນກະບໍ່ໄດ້ຫຼວງຫຼາຍດອກ 500 ບາດ ແຕ່ວ່າຜູ້ເຖົ້າເນາະ ແມ່ຂ້ອຍລາວບໍ່ຈັກຫຍັງ ຂ້ອຍຮູ້ຂ່າວ ຂ້ອຍກະເສຍຄວາມຮູ້ສຶກໄດ໋ພີ່ນ້ອງ ຂ້ອຍກະເລີຍບອກແມ່ຂ້ອຍວ່າ ຢ່າວົນຢ່າຫຍຸ້ງກ່ຽວ ຕໍ່ໃຫ້ລາວມາກະ ລາວຖ້າປາກເວົ້ານຳປົກກະຕິ ແຕ່ວ່າຊິໃຫ້ມາວົນເລື່ອງເງິນເລື່ອງຄຳກະຄືຕັດອອກ ຂ້ອຍບອກແມ່ຂ້ອຍເນາະ ແມ່ກະວ່າ ເອີ ຢ່າໄດ໋ ບັດນີ້ຍ້ອນຄວາມອີ່ຕົນ ແມ່ນະຈ່າຍເງິນໃຫ້ ແມ່ພັດບໍ່ໄດ້ເບິ່ງຊາຊື່ ບັດບໍ່ແມ່ນຊື່ເອື້ອຍຂ້ອຍ ເງິນລູກຂອງຜົວລາວຝາກມານະພີ່ນ້ອງ ຝາກມາແຕ່ໄທນະ ຝາກມາໃສ່ບັນຊີບ່າວເກດເອງ ບັນຊີນະ ຜູ້ໃດທີ່ວ່າໄປທຳງານຢູ່ໄທມີ MOU ແລ້ວເປີດບັນຊີໄທໄດ້ບໍ່ເພື່ອນ? ແມ່ນໆ ເອົາ ແລະເປັນບັນຊີຂອງຜົວລາວ ລາວ ທັງທີ່ລາວຮູ້ນະ ຫຼືວ່າຜົວລາວນະບໍ່ບອກລາວບໍ່ພີ່ນ້ອງ ຫຼືວ່າຈັ່ງໃດ? ຂ້ອຍກະງົງໄດ໋ເດ ຂ້ອຍກະເລີ່ມຢາກອັນນັ້ນແດ່ນະ ດຽວນີ້ແບບເລີ່ມບໍ່ເຂົ້າໃຈວ່າເປັນຫຍັງຫັ້ນນະ ຄືເຮັດແບບນີ້ ຄິດຫຍັງຢູ່ນະ ພໍດີມາເອົາເງິນນຳອີ່ແມ່ໃຫ້ 500 ບາດ ອີ່ແມ່ກໍເອໃຈບາດນີ້ ລາວກວດເບິ່ງຄືນ ກວດເບິ່ງຊື່ຄືນ ກວດເບິ່ງບັດບໍ່ແມ່ນອີ່ຫຼີບາດນີ້ ບໍ່ແມ່ນຊື່ບັນຊີທະນາຄານຊຸມຂ້ອຍບາດນີ້ ພໍດີໃຫ້ພະນັກງານ ໃຫ້ລູກນ້ອງສີເຂົ້າລະຂັບລົດນຳລົງໄປ ຄາວດຽວໜຶ່ງ ຍັງບໍ່ຮອດເຮືອນຊ້ຳ ວ່າຊື້ແຫຼະ 100,000 ວ່າ ສົ່ງໄດ້ແຕ່ຊ່ຳນີ້ແຫຼະ ຊື້ໄດ້ 100,000 ວ່າ ເນາະ. ເອົາແລ້ວບາດນີ້ວ່າ ຜູ້ເຈົ້າວ່າ ຄືແຮງກະເຕັກເຂົ້າໄປໜ້າ ບາດນີ້ຄືມາເປັນຄົນແນວນີ້ ບາດນີ້ວ່າ ພໍດີເມືອແຫຼະ ອີ່ແມ່ວ່າ ໂອ້ຍ ຢ່າແຫຼະ ຢ່າດອກ ຊະວ່າ ມັນກະບໍ່ໄດ້ຫຼວງຫຼາຍ ບໍ່ໄດ້ແລ້ວ ເຈົ້ານາຍຊິເປັນນິໄສແລ້ວເນາະ. ແມ່ນ. ມາຊິມາຕົວະເອົາ ພີ່ນ້ອງເອີຍເນາະ ບໍ່ໄດ້ແລ້ວແບບນີ້ວ່າ ອັນນີ້ນະ ຂ້ອຍອອກມາເວົ້ານີ້ ໃຫ້ຟັງຄັກໆເດີ ທຸກຜູ້ທີ່ຮັກທີ່ແພງນ້ອງມະນາວ ໃຫ້ທຸກຄົນຄິດເບິ່ງຄັກໆວ່າ ທຸກຄົນຄິດຈັ່ງໃດທີ່ລາວເຮັດແບບຊີ້ນະ. ຂ້ອຍເຂົ້າໃຈຄວາມອີ່ຕົນ ມະນາວເປັນຄົນວ່າອີ່ຕົນ ໃນມຸມທີ່ວ່າອີ່ຕົນລາວນະເຂົ້າໃຈ ຂ້ອຍບໍ່ເຄີຍວ່າຫຍັງ ແຕ່ລາວເລີ່ມຊິບໍ່ແມ່ນແລ້ວ ຄຳເຮັດແບບນີ້ເນາະ ຖືວ່າມັນບໍ່ຖືກຕ້ອງແລ້ວເນາະ ມັນບໍ່ຖືກ ມັນບໍ່ດີ ຖ້າຊິເປັນນິໄສແບບນີ້ເນາະ ກໍເລີຍວ່າ ຂ້ອຍກໍເລີຍໂທບອກ ເມື່ອວານນີ້ຂ້ອຍໂທບອກຜົວເພິ່ນ ແລະເພິ່ນຮັບ ຂ້ອຍໂທຫາຜົວເພິ່ນນະ ລາຍຜົວເພິ່ນນະ ເພິ່ນຮັບ ຂ້ອຍເລີຍຖາມວ່າ ເຈົ້າຄືມາຕົວະເອົາເງິນນຳແມ່ຂ້ອຍ ມັນບໍ່ແມ່ນເລກບັນຊີເຮືອນຊຸມຂ້ອຍ ເຈົ້າບໍ່ຮູ້ບໍ່? ຂ້ອຍຖາມຫັ້ນນະພີ່ນ້ອງ ເພິ່ນບໍ່ປາກ ງຽບ. ເຈົ້າໃຊ້ໄປເທົ່າໃດເງິນ ເຈົ້າເອົາມາຄືນເດີ ຂ້ອຍລະບອກແບບຊີ້ເນາະ. ຖາມວ່າເຮົາຢາກໄດ້ຄືນບໍ່ ເຮົາກໍບໍ່ໄດ້ອັນນັ້ນດອກ ເງິນຊ່ຳນັ້ນນະພີ່ນ້ອງ ແຕ່ວ່າ ແບບວ່າມັນເລີ່ມບໍ່ແມ່ນແລ້ວນະ ລາວເລີ່ມແບບ ເລີ່ມບໍ່ມີຄວາມເກງໃຈຫັ້ນນະ. ລາວແບບຫາອັນນັ້ນໄດ໋. ຮະ? ເວົ້າງ່າຍໆ ກໍແບບນີ້ມັນແບບຫາຕົວະ ແບບ ເລີ່ມແລ້ວເນາະ. ແມ່ນໆ. ມັນເລີ່ມບໍ່ແບບ ບໍ່ໂອເຄນະ ຕຸສິດຄິດວ່າແບບ ຖືວ່າບໍ່ຢາກໃຫ້ມາໃກ້ພຸ້ນແຫຼະພີ່ນ້ອງ ເວົ້າຂໍໂທດ ບໍ່ແມ່ນວ່າຢາກອັນ ບໍ່ແມ່ນວ່າເຮົານີ້ວ່າທຸກຍາກ ເຮົາລັງກຽດ ບໍ່ແມ່ນວ່າເບິດຜົນປະໂຫຍດນະ ໃຫ້ທຸກຄົນຄິດວ່າມັນແມ່ນບໍ່ ໃນການກະທຳແບບນີ້ ມັນບໍ່ຄືໄດ໋ພີ່ນ້ອງເອີຍ ມັນບໍ່ໃຊ່ໄດ໋ແບບນີ້ເນາະ. ແລະກະເລື່ອງລາວທີ່ວ່າລາວໄປສວນກາເຟນະ ໄປທຳງານນະ ຢູ່ສວນອັນເອື້ອຍແມ່ວຽງນະ ແມ່ວັນນະ ເພິ່ນສົ່ງຂໍ້ຄວາມມາຫາຂ້ອຍເບິດ ແຕ່ຂ້ອຍຮູ້ເບິດວ່າລາວໄປນະເປັນຈັ່ງໃດ ທັງຜົວທັງເມຍລາວນະເປັນຈັ່ງໃດ ເຮັດຈັ່ງໃດ ກິນຈັ່ງໃດ ຂ້ອຍຮູ້ທຸກຢ່າງເລີຍ ມີຄົບເບິດຂໍ້ມູນ ເພິ່ນສົ່ງສຽງມາບອກນະ ທຸກຢ່າງນະ. ແຕ່ວ່າຂ້ອຍ ຄືຂ້ອຍເວົ້າຫັ້ນແຫຼະ ຂ້ອຍເປັນກຳລັງໃຈໃຫ້ ຄົນເຮົານະ ຂໍແຕ່ດຸໝັ່ນ ຂໍແຕ່ຕັ້ງໃຈທຳງານຫາກິນນະ ດຸໝັ່ນນະ ຢູ່ໃສກໍຢູ່ໄດ້ ຫຼືວ່າບໍ່ຕາຍຢູ່ໃສກະພີ່ນ້ອງ ຄົນກະຮັກກະແພງ ເວົ້າຊີ້ສາ ຫຼືວ່າຕາມຄືສຸພາສິດເພິ່ນວ່າ ອັນ ຄົນຂະຫຍັນຢູ່ໃນກໍລຳບາກບໍ່ ຄົນຂີ້ກຽດຢູ່ໃນກໍສະບາຍບໍ່ ຄົນຂີ້ຄ້ານບໍ່ ຄົນຂີ້ຄ້ານຢູ່ໃນກໍສະບາຍບໍ່ ສະບາຍແລ້ວບໍ່ເຮັດຫຍັງເນາະ ບໍ່ແມ່ນແບບຊັ້ນເດ້ພີ່ນ້ອງເອີຍ. ຖືວ່າມີແຕ່ຂ້ອຍນະ ມາບອກ FC ວ່າ ຖ້າວ່າແມ່ນຫຍັງຂ້ອຍບໍ່ຢາກຫຍຸ້ງກ່ຽວແລ້ວຫັ້ນນະພີ່ນ້ອງ ຄືເຫັນນັ້ນແຫຼະ ແບບຊ່ອຍຈົນບໍ່ຮູ້ຊິຊ່ອຍຈັ່ງໃດ ຍັງສຸດທ້າຍນະ ກະຍັງ FC ບາງທ່ານນະ ກະຍັງວ່າເຮົານະເປັນຄົນບໍ່ດີຊ້ຳເນາະ ເປັນຄົນບໍ່ດີຊ້ຳພີ່ນ້ອງເອີຍ. ແລະຂ້ອຍອອກມາຢາກບອກໃຫ້ FC ຮູ້ວ່າ ການກະທຳຂອງມະນາວນີ້ບໍ່ໂອເຄ ເລີ່ມບໍ່ໂອເຄແລ້ວພີ່ນ້ອງເອີຍເນາະ ເລີ່ມບໍ່ໂອເຄ ເລີ່ມບໍ່ແມ່ນແລ້ວເນາະ. ຂ້ອຍກໍບໍ່ຢາກເວົ້າໄປຍາວຢຽດຫຼາຍກວ່ານີ້ເນາະ ແລະຂ້ອຍຢືນຢັນວ່າຂ້ອຍຖ່າຍຄລິບຖ່າຍຫຍັງ ເວລາຕອນທີ່ຂ້ອຍຊ່ອຍເຫຼືອລາວນີ້ ຂ້ອຍບໍ່ເຄີຍເວົ້າພາດພິງໃຫ້ລາວນີ້ໄປຜິດກັບຜູ້ໃດ ຂ້ອຍບອກໂລດ ຂ້ອຍຖ່າຍຊ່ອຍຄືຊ່ອຍ ມີໜ້າທີ່ ຂ້ອຍບອກລາວ ເຫັນບໍ່ ແຕ່ຂ້ອຍຖ່າຍລາວນະ ໄປເບິ່ງໂລດ ຄລິບໃດກໍຄລິບນັ້ນ ໄປເບິ່ງໄປ ມີແຕ່ວ່າແນະນຳໃຫ້ເຮັດວຽກ ປູກຜັກ ປູກຫຍ້າ ປູກຝັງ ລ້ຽງສັດເນາະ ລ້ຽງເປັດ ລ້ຽງໄກ່ ເຮັດຮົ້ວເຮັດສວນຢູ່ໄຮ່ຢູ່ນາກັບຜົວ. ຄະແນນລາວຕັ້ງໃຈ ຫຼືວ່າຄະແນນວ່າຢາກທຳມາຫາກິນນະນະພີ່ນ້ອງ. ຢູ່ບ້ານເຮົານະ ຢູ່ເຮືອນກະ ຢູ່ບ້ານລາວນະບໍ່ອຶດ ດິນລາວກວ້າງ ບໍ່ອຶດແຕ່ແນວຊິທຳມາຫາກິນພີ່ນ້ອງເອີຍ. ບໍ່ໄປຮອດໃຕ້ຮອດເໜືອກໍໄດ້ ຢູ່ບ້ານຕົວເອງກໍມີກິນເບິດພີ່ນ້ອງເອີຍເນາະ. ເອົາຊ່ຳນີ້ເດີພີ່ນ້ອງເດີ ຊ່ຳນີ້ກະ ຕຸສິດກະແບບວ່າ ຖືວ່າເສຍຄວາມຮູ້ສຶກກັບມະນາວທີ່ມາຕົວະເອົາເງິນນຳແມ່ຢູ່ເຮືອນຫັ້ນນະພີ່ນ້ອງເນາະ. ເພິ່ນວ່າມື້ນີ້ນີ້ເພິ່ນຊິເອົາເງິນມາສົ່ງ ຟັງເບິ່ງ ເມືອຊິລອງຖາມອີ່ແມ່. ເງິນນັ້ນກໍບໍ່ໄດ້ຫຼາຍດອກເງິນນະ ແຕ່ວ່າເຮົາເສຍຄວາມຮູ້ສຶກ ເຮົາກໍບໍ່ຢາກໃຫ້ລາວມາວຸ່ນວາຍ ຫຼືວ່າຫຍຸ້ງກ່ຽວນຳອີກແລ້ວພີ່ນ້ອງເອີຍເນາະ. ເວົ້າຈັ່ງຊີ້ຊະ. ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ຕຸສິດກໍຊິຂໍໂຕຈົບຄລິບ ຫຼືວ່າລາໄປກ່ອນພີ່ນ້ອງເອີຍເນາະ. ຖືວ່າຢາກໃຫ້ທຸກຄົນຮູ້ພຶດຕິກຳຂອງລາວ. ຂ້ອຍກໍບໍ່ຢາກເວົ້າດອກ ແຕ່ວ່າລາວເລີ່ມມາວຸ່ນວາຍກັບຄອບຄົວຂ້ອຍແຫຼະ ມັນເລີ່ມແບບເປັນເລື່ອງທີ່ວ່າເລີ່ມບໍ່ແມ່ນແລ້ວແບບນີ້ເນາະ. ໜຶ່ງ ການຕົວະ ສອງ ມາເລື່ອງເງິນເລື່ອງຄຳນີ້ມັນບໍ່ແມ່ນພີ່ນ້ອງ. ໂອເຄພີ່ນ້ອງ ສະບາຍດີເດີ ສະບາຍດີພີ່ນ້ອງ ສະບາຍດີ.